ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມາແນະນຳສາມສິ່ງທີ່ຄວນຮູ້ກ່ອນຈະນຳສະເໜີຂໍ້ຂັດແຍ່ງໃຫ້ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເພື່ອທຳການແກ້ໄຂ. ໜຶ່ງ, ກໍລະນີມີຂໍ້ຂັດແຍ່ງເກີດຂຶ້ນລະຫວ່າງໂຈດຈຳເລີຍ ຫຼືວ່າລະຫວ່າງຄູ່ກໍລະນີ, ສິ່ງສຳຄັນອັນທີໜຶ່ງຄື ຕ້ອງດຳເນີນການແກ້ໄຂໃນຖານະພີ່ນ້ອງກ່ອນ, ເຊິ່ງໃນນີ້ຕ້ອງເອີ້ນຫົວໜ້າຊິງເຊົາ ຫຼືວ່າພີ່ນ້ອງໃກ້ຄຽງນັ້ນມາໄກ່ເກ່ຍແກ້ໄຂໃນຖານະພີ່ນ້ອງ ໂດຍການປະນີປະນອມກ່ອນ ແລະ ພ້ອມທັງສ້າງບົດບັນທຶກຢ່າງລະອຽດກ່ອນ. ຫຼັງຈາກນັ້ນ ຖ້າວ່າແກ້ໄຂໃນຖານະພີ່ນ້ອງ ແກ້ໄຂບໍ່ຕົກບໍ່ແຕກ ບໍ່ສາມາດແກ້ໄຂໄດ້ ແລ້ວຈຶ່ງກະກຽມສະເໜີຫາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເພື່ອທຳການແກ້ໄຂ. ອັນທີສອງທີ່ບໍ່ສາມາດປະຖິ້ມໄດ້, ຕ້ອງປະກອບເອກະສານໃບຄຳຮ້ອງ ຫຼື ໜັງສືສະເໜີຂອງຄູ່ກໍລະນີ ຫຼື ຂອງຜູ້ກ່ຽວທີ່ຖືກອັບໂຍກເນາະ, ພ້ອມດ້ວຍປະກອບຂໍ້ມູນຫຼັກຖານຄັດຕິດພ້ອມ. ແລະ ອັນທີສາມ ຕ້ອງກະກຽມເງິນຢ່າງໜ້ອຍ 100,000 ກີບຂຶ້ນໄປ ເພື່ອເປັນຄ່າໃຊ້ຈ່າຍໃນການແກ້ໄຂຂໍ້ຂັດແຍ່ງຕາມມາດຕາ 39 ຂອງດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານ ສະບັບປີ 2021. ໂຕນີ້ຖືວ່າສາມສິ່ງທີ່ເຮົາຄວນຮູ້ກ່ອນທີ່ຈະສະເໜີຫາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານດຳເນີນການແກ້ໄຂ. ຍົກຕົວຢ່າງເຊັ່ນ ທ້າວ ກ ມີງົວສອງໂຕ ເຂົ້າກິນສອນສາລີຂອງທ້າວ ຂ ເຮັດໃຫ້ສອນສາລີໄດ້ຮັບຄວາມເສຍຫາຍທັງໝົດແລ້ວ ທ້າວ ຂ ບໍ່ພໍໃຈ ຈຶ່ງເກີດມີຂໍ້ຂັດແຍ່ງຂຶ້ນ. ສະນັ້ນ ຕໍ່ບັນຫາດັ່ງກ່າວນີ້ ທ້າວ ຂ ແລະ ທ້າວ ກ ຕ້ອງທຳການສຶກສາອົບຮົມໄກ່ເກ່ຍຂັ້ນພີ່ນ້ອງກ່ອນ ໂດຍເຊີນຫົວໜ້າຊິງເຊົາ ຫຼື ພີ່ນ້ອງໃກ້ຄຽງມາໄກ່ເກ່ຍປະນີປະນອມກ່ອນ. ຖ້າຕົກລົງບໍ່ໄດ້ ຈະໄດ້ສ້າງບົດບັນທຶກລະອຽດ. ຈາກນັ້ນ ທ້າວ ຂ ຈຶ່ງຂຽນຄຳຮ້ອງ ຫຼື ຄຳສະເໜີຫາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເພື່ອທຳການສຶກສາອົບຮົມ ຫຼືວ່າທຳການໄກ່ເກ່ຍເພີ່ມເຕີມ ແລະ ຕ້ອງກະກຽມເງິນຢ່າງໜ້ອຍ 100,000 ກີບຂຶ້ນໄປ. ໃນນີ້ ດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານ ສະບັບເລກທີ 626/ລບ ລົງວັນທີ 22 ຕຸລາ 2021 ນັ້ນ ມາດຕາ 39 ໄດ້ລະບຸແຈ້ງກ່ຽວກັບການເກັບຄ່າໃຊ້ຈ່າຍເນາະ. ຄ່າໃຊ້ຈ່າຍໃນການໄກ່ເກ່ຍ ແມ່ນຄ່າໃຊ້ຈ່າຍຕ່າງໆທີ່ຈຳເປັນເພື່ອຮັບໃຊ້ເຂົ້າໃນການໄກ່ເກ່ຍ. ການເກັບຄ່າໃຊ້ຈ່າຍນັ້ນ ໃຫ້ເກັບບໍ່ເກີນ 200,000 ກີບຕໍ່ໜຶ່ງຂໍ້ຂັດແຍ່ງ ໂດຍໃຫ້ເກັບຈາກຄູ່ກໍລະນີຝ່າຍລະເຄິ່ງ. ອັນນັ້ນສະແດງວ່າ ທ້າວ ກ ຕ້ອງຈ່າຍ 100,000 ກີບ ແລະ ທ້າວ ຂ ກໍຕ້ອງໄດ້ຈ່າຍ 100,000 ກີບເນາະ. ວັດຕໍ່ໄປຖືວ່າ ຄ່າໃຊ້ຈ່າຍດັ່ງກ່າວອາດມີການປ່ຽນແປງເປັນແຕ່ລະໄລຍະ ໂດຍມອບໃຫ້ກະຊວງຍຸຕິທຳປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຄົ້ນຄວ້າ ແລະ ນຳສະເໜີຕໍ່ລັດຖະບານເພື່ອພິຈາລະນາ. ແລະ ກໍລະນີນີ້ຖືວ່າຈະມີການຍົກເວັ້ນເກັບຄ່າໃຊ້ຈ່າຍໃນການໄກ່ເກ່ຍອີກເນາະ, ຄືມາດຕາ 40 ນັ້ນໄດ້ລະບຸວ່າ ການຍົກເວັ້ນການເກັບຄ່າໃຊ້ຈ່າຍ ໃນກໍລະນີຄູ່ກໍລະນີທັງສອງຝ່າຍ ຫຼື ຝ່າຍໃດຝ່າຍໜຶ່ງບໍ່ສາມາດເສຍຄ່າໃຊ້ຈ່າຍຕາມທີ່ໄດ້ກຳນົດໄວ້ໃນມາດຕາ 39 ຂອງດຳລັດສະບັບນີ້ ຍ້ອນຄວາມທຸກຍາກຂາດເຂີນ ໂດຍມີການຢັ້ງຢືນຈາກອົງການປົກຄອງບ້ານ ໃຫ້ຍົກເວັ້ນການເກັບຄ່າໃຊ້ຈ່າຍດັ່ງກ່າວ. ກໍລະນີນີ້ຖືວ່າກໍລະນີທີ່ແບບເປັນຄອບຄົວທຸກຍາກຂອງບ້ານ ແລະ ໄດ້ບ້ານໄດ້ຢັ້ງຢືນຢ່າງຖືກຕ້ອງວ່າຄອບຄົວນີ້ຖືວ່າເປັນຄອບຄົວທຸກຍາກ ຂາດເຂີນພໍສົມຄວນພາຍໃນບ້ານ. ສະນັ້ນ ກໍລະນີນີ້ນາຍບ້ານຢັ້ງຢືນມາ ຈະໄດ້ຍົກເວັ້ນການເກັບຄ່າໃຊ້ຈ່າຍໃນການດຳເນີນການໄກ່ເກ່ຍເນາະ. ໂຕນີ້ຖືວ່າເປັນຫຼັກການພື້ນຖານ ຫຼື ເປັນສິ່ງທີ່ຄວນຮູ້ກ່ອນເຮົາຈະນຳສະເໜີຫາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນັ້ນທຳການແກ້ໄຂຂໍ້ຂັດແຍ່ງ. ຖ້າຫາກທ່ານໃດຫາກມີຄວາມສົນໃຈຕໍ່ສາລະດີໆແບບນີ້ເນາະ ກໍສາມາດຕິດຕາມຊ່ອງຂອງເຮົາເນາະ ເພື່ອບໍ່ໃຫ້ມີການພາດຄລິບດີໆທີ່ວ່າເຮົາຈະໄດ້ລົງທຸກໆອາທິດເນາະ ໃຫ້ບັນດາທ່ານໄດ້ຮັບຊົມຮັບຟັງໄປພ້ອມໆກັນເນາະ. ຂໍຂອບໃຈ.